ມາ ພໍ່ແມ່ພີ່ນ້ອງເຮົາ ຄລິບນີ້ເຮົາຊິພາມາປູກຕົ້ນໄມ້ກິນໝາກນຳກັນເນາະ. ກ່ອນອື່ນໝົດເຮົາກໍຕ້ອງມາປະສົມດິນ. ຢູ່ໃນການປະສົມຂອງເຮົາກໍຊິມີຝຸ່ນຄອກ ແລ້ວກໍມີຂີ້ແກບເຜົາ ແລ້ວກໍຂີ້ແກບເກົ່າ ເຮົາປະສົມເຂົ້າກັນ. ຫຼັງຈາກປະສົມເຂົ້າກັນແລ້ວ ເຮົາກໍຊຸກໄປບ່ອນທີ່ເຮົາຈະປູກເລີຍເນາະ. ມື້ນີ້ກໍເປັນວັນພະຫັດພໍດີ ບູຮານເພິ່ນວ່າ ພຸດມາລາບໍ່ເສົ້າ ພະຫັດໝາກແຕ່ເຄົ້າເຖິງປາຍ. ອັນນັ້ນເປັນຄຳໂສ້ຂອງບູຮານເພິ່ນເນາະ ເຮົາກໍເລີຍຖືເອົາມາເປັນການປູກຕົ້ນໄມ້ກິນໝາກ. ມື້ນີ້ເຮົາກໍຊິປູກຢູ່ສອງຢ່າງ ກໍຄືໝາກສີດາ ແລະກໍໝາກລະມົດ. ຫຼັງຈາກທີ່ເຮົາກຽມດິນແລ້ວ ເຮົາກໍເອົາຕົ້ນພັນເຮົາມາປູກເລີຍເນາະ. ຕົ້ນສີດານີ້ເອົາມາຕັ້ງແຕ່ນະຄອນຫຼວງນຳນ້າບ່າວ ກໍມາປູກ. ຫຼັງຈາກປູກຕົ້ນສີດາແລ້ວ ເຮົາກໍເອົາພືດອາຍຸສັ້ນ ກໍຄືໝາກພິກ ເຮົາມາໃສ່ນຳກັນເລີຍເນາະ. ເຮົາກໍຊິໄດ້ສອງຢ່າງ. ຫຼັງຈາກປູກແລ້ວຮຽບຮ້ອຍເບິດແລ້ວ ກໍເອົາເຟືອງມາປົກເນາະ ເພື່ອຮັກສາຄວາມຊຸ່ມ ແລ້ວກໍຫົດນ້ຳ ກໍຊິອອກມາປະມານນີ້ ສຳລັບຕົ້ນສີດາເຮົາເນາະ. ຫຼັງຈາກນັ້ນເຮົາກໍຊິພາພີ່ພານ້ອງມາປູກຕົ້ນລະມົດ. ຕົ້ນລະມົດນີ້ກໍເຮົາກໍປູກຄືກັນ ໃນຮູບແບບດຽວກັນເນາະ. ການປູກຕົ້ນໄມ້ນີ້ກໍແນະນຳໃຫ້ປູກໃນຍາມລະດູແລ້ງເດີ ຈະເປັນການເຕີບໃຫຍ່ໄວກວ່າເນາະ ຖ້າຫາກວ່ານ້ຳຝຸ່ນພຽງພໍ ເພາະວ່າມັນເປັນລະດູທີ່ວ່າດິນມັນຮ້ອນເນາະ. ຖ້າວ່າເຮົາປູກຢູ່ໃນຍາມລະດູຝົນຫັ້ນ ຕົ້ນໄມ້ມັນບໍ່ຄ່ອຍໃຫຍ່ເນາະ ບໍ່ຄ່ອຍໃຫຍ່. ອັນນີ້ແມ່ນປະສົບການຕົວຈິງທີ່ເຮົາປູກມາເນາະ ກໍຄືເຮົາປູກຜ່ານມາກໍປູກຕົ້ນມ່ວງ ຕົ້ນພ້າວອື່ນໆເນາະ. ລະມົດເຮົາປູກກໍຊິປະມານນີ້ເນາະ ກໍຖືວ່າເປັນກິ່ງຕອນເນາະ ກິ່ງຕອນ ເປັນຫຼອກແລ້ວ ແຕ່ວ່າເຮົາຕ້ອງໄດ້ເດັດອອກມັນອອກເນາະ. ຫຼັງຈາກປູກແລ້ວກໍເອົາບັກພິກມາໃສ່ຄືກັນເນາະ ແລ້ວກໍເອົາຫຍ້າມາຄຸມເພື່ອຮັກສາຄວາມຊຸ່ມຂອງດິນ. ສຳລັບການປູກຕົ້ນໄມ້ໃຫ້ໝາກ ກໍຊິມີປະມານນີ້ເນາະ ທີ່ວ່າເຮົາເຮັດເປັນປະຈຳ ແລ້ວກໍໄດ້ຜົນດີເນາະ. ສຳລັບຄລິບນີ້ ບາຍບາຍ.